ທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຊຽງຂວາງ ນຳພາທີມງານລົງຊຸກຍູ້ວຽກງານຢູ່ທີ່ເມືອງຄຳ ແຂວງຊຽງຂວາງ. ໃນຕອນທ້າຍອາທິດທີ່ຜ່ານມາ, ຄະນະຈັດຕັ້ງແຂວງຊຽງຂວາງໄດ້ລົງຕິດຕາມຊຸກຍູ້ວຽກງານຫ້ອງການຄະນະຈັດຕັ້ງເມືອງຄຳ ທີ່ຂຶ້ນກັບຫ້ອງປະຊຸມວ່າການປົກຄອງເມືອງຢ່າງເປັນທາງການ, ພາຍໃຕ້ການຊີ້ນຳນຳພາຂອງທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ພ້ອມຄະນະທີມງານຄະນະຈັດຕັ້ງ, ໂດຍໃຫ້ກຽດຕ້ອນຮັບຂອງທ່ານນາງ ວັນໄຊ ມານະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ມານະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານບົດສະຫຼຸບໂດຍຫຍໍ້. ໃນນັ້ນໄດ້ຍົກໃຫ້ເຫັນສະພາບຈຸດພິເສດຂອງວຽກງານຄະນະຈັດຕັ້ງເມືອງ ແລະ ຜົນສຳເລັດ ເປັນຕົ້ນແມ່ນແຕ່ງຕັ້ງຄະນະພັກຮາກຖານ, ຄະນະໜ່ວຍພັກຈຳນວນ 42 ສະຫາຍ, ແຕ່ງຕັ້ງຄະນະບໍລິຫານງານຮາກຖານຕາແສງທັງໝົດຈຳນວນ 32 ສະຫາຍ, ຍຸບບັນດາພັກຮາກຖານຕາມນິຕິກຳຂອງຂັ້ນເທິງໄດ້ຫົກຄະນະພັກຮາກຖານກຸ່ມ ແລະ ສີ່ໜ່ວຍພັກ, ສ້າງຕັ້ງໜ່ວຍພັກໃໝ່ສີ່ໜ່ວຍ ແລະ ຫົກອົງຄະນະພັກຮາກຖານຕາແສງ, ມອບໂອນບັນດາຄະນະພັກຮາກຖານ ແລະ ໜ່ວຍພັກ ໃຫ້ຂຶ້ນກັບອົງຄະນະພັກຮາກຖານຕາແສງໄດ້ຫົກຄະນະພັກຮາກຖານ ແລະ 142 ໜ່ວຍພັກ, ກວດປະຫວັດມະຫາຊົນກ້າວໜ້າ 67 ສະຫາຍ, ຂະຫຍາຍສະມາຊິກພັກສຳຮອງ 206 ສະຫາຍ, ເລື່ອນສຳຮອງຂຶ້ນເປັນສົມບູນ 133 ສະຫາຍ, ອອກໃບຢັ້ງຢືນກົດລະບຽບພັກໃຫ້ມະຫາຊົນກ້າວໜ້າໄດ້ 67 ສະຫາຍ, ອອກບັດມອບບັດໃຫ້ສະມາຊິກພັກສົມບູນ ຜູ້ທີ່ມີເງື່ອນໄຂ 36 ສະຫາຍ, ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໄດ້ 150 ໜ່ວຍ, ມີສະມາຊິກພັກຍົກຍ້າຍເຂົ້າອອກໃຫ້ສະມາຊິກພັກໄດ້ຈຳນວນ 41 ສະຫາຍ, ສັບຊ້ອນພະນັກງານນຳພາຄຸ້ມຄອງໄປຮຽນທິດສະດີການເມືອງ, ການປົກຄອງຢູ່ແຂວງໄດ້ 19 ທ່ານ, ສັບຊ້ອນພະນັກງານການນຳຂອງເມືອງໄປຮຽນກົດໝາຍ 45 ວັນ ຢູ່ແຂວງໄດ້ສອງທ່ານ, ຄົ້ນຄວ້າສັບຊ້ອນແຕ່ງຕັ້ງໃຫ້ພະນັກງານການນຳພາຂອງເມືອງ, ພະນັກງານສືບທອດ, ພະນັກງານຫຼັກແຫຼ່ງ ລົງປະຈຳຢູ່ຕາແສງໃນຫົກຕາແສງໄດ້ 70 ທ່ານ, ສັບຊ້ອນພະນັກງານນຳພາຄຸ້ມຄອງມີຕຳແໜ່ງບໍລິຫານ 182 ຕຳແໜ່ງ, ກວດກາເອກະສານຍົກຍ້າຍຂອງພະນັກງານລັດຖະກອນທົ່ວເມືອງມີ 15 ຄົນ, ເອກະສານເລື່ອນຊັ້ນຂັ້ນກ່ອນກຳນົດ ຕາມການປະເມີນຜົນປີ 2021 ຫາ 2025 ໄດ້ 14 ຄົນ, ມອບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຫຼຽນກາ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ 978 ສະຫາຍ ແລະ ວຽກງານອື່ນໆ. ຈາກນັ້ນ, ຄະນະທີມງານການຈັດຕັ້ງແຂວງ ແລະ ເມືອງກໍໄດ້ມີການຜັດປ່ຽນກັນຂຶ້ນແລກປ່ຽນບົດຮຽນເຊິ່ງກັນແລະກັນ ຕາມແຕ່ລະໜ້າວຽກຢ່າງກົງໄປກົງມາ.